ມີຫຼາຍຄົນຖາມວ່າໝາເຮົາຊື້ລາຄາເທົ່າໃດ? ເຮົາຊິມາເລົ່າໃຫ້ຟັງ. ກໍຄືໝານີ້ພວກເຮົາບໍ່ໄດ້ຊື້ເນາະ ເພາະວ່າຢູ່ອັງກິດເຂົາເຈົ້າຈະມີສູນຝຶກອົບຮົມໝາເພື່ອໄປຮັບໃຊ້ຄົນພິການ ເຊັ່ນຄົນຫູໜວກບໍ ຕາບອດຊີ້ນະ. ພວກເຮົາໄດ້ຂຽນໜັງສືຄຳຮ້ອງຂໍໄປຫາສູນເພື່ອເປັນອາສາສະໝັກໃຫ້ເຂົາເຈົ້າ. ສ່ວນຄ່າອາຫານ, ວັກຊີນ ອີ່ຫຍັງຕ່າງໆ ທຸກຢ່າງແມ່ນທາງສູນເຂົາເຈົ້າຮັບຜິດຊອບເບິດ. ພວກເຮົາມີໜ້າທີ່ແຕ່ລ້ຽງໃຫ້ມັນໃຫຍ່ຫັ້ນນະ ແລ້ວກະຝຶກມາລະຍາດຂັ້ນພື້ນຖານໃຫ້ມັນ. ມັນຈະຢູ່ນຳເຮົາພຽງແຕ່ 1 ປີ 6 ເດືອນເທົ່ານັ້ນ. ຫຼັງຈາກນັ້ນເຂົາເຈົ້າຈະສົ່ງໄປຫາຜູ້ຊ່ຽວຊານພິເສດເພື່ອຝຶກມັນຮັບໃຊ້ສະເພາະສຳລັບຄົນພິການ, ຫູໜວກ, ຕາບອດ. ຄືເຂົາເຈົ້າຝຶກເອົາໄປຮັບໃຊ້ຄົນຫູໜວກ. ຍົກຕົວຢ່າງວ່າເຮົາກຳລັງຊັກເຄື່ອງຢູ່ໃນເຄື່ອງຈັກຊີ້ນະ ຄືເຄື່ອງຈັກມັນເຕືອນວ່າ ຕິດໆໆ ສະແດງວ່າເຄື່ອງຈັກມັນສຳເລັດແລ້ວຊີ້ນະ. ຄືໝາມັນກໍຈະຮູ້ຫັ້ນນະ ແລ້ວມັນກໍຈະໄປຄວັກໆເຈົ້າຂອງວ່າ ເອີ ເຄື່ອງຈັກເຕືອນແລ້ວເດີ ມັນສຳເລັດແລ້ວເດີຊີ້ນະ. ປະມານແບບນີ້ແຫຼະ ທີ່ວ່າເຂົາເຈົ້າຝຶກເອົາໄປຮັບໃຊ້ສະເພາະຫັ້ນນະ. ເປັນປະໂຫຍດເນາະທຸກຄົນ.